ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີເປີດການສົ່ງໝາກມ່ວງສົດຂະບວນທຳອິດຜ່ານລົດໄຟລາວ-ຈີນ ໄປຍັງສາທາລະນະລັດ ປະຊາຊົນຈີນ ຈຳນວນ 90 ໂຕນ. ພິທີເປີດສົ່ງໝາກມ່ວງສົດຂະບວນທຳອິດຜ່ານລົດໄຟລາວ-ຈີນ ຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສາທາລະນະລັດ ປະຊາຊົນຈີນ ໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີທ່ານນາງ ຫຼີ ສີເຈິນ ທີ່ປຶກສາທູດເສດຖະກິດການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ໃນພິທີ, ທ່ານ ບຸນຈັນ ກົມບຸນຍາສິດ ຫົວໜ້າກົມປູກຝັງ ກໍໄດ້ລາຍງານສະພາບການຈັດຕັ້ງປະຕິບັດຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດ ເພື່ອກະກຽມສົ່ງອອກໝາກມ່ວງໄປຈີນ. ທ່ານເວົ້າວ່າ, ປັດຈຸບັນພວມຊຸກຍູ້ການຜະລິດ ແລະ ປຸງແຕ່ງສິນຄ້າທີ່ມີທ່າແຮງ ແລະ ຕະຫຼາດຮອງຮັບ, ໂດຍສຸມໃສ່ຊຸກຍູ້ສົ່ງເສີມການຜະລິດກະສິກຳເພື່ອທົດແທນການນຳເຂົ້າ, ທັງເພື່ອຫຼຸດຜ່ອນການໄຫຼອອກເງິນຕາຕ່າງປະເທດ ແລະ ສຸມໃສ່ຊຸກຍູ້ສົ່ງເສີມການຜະລິດກະສິກຳຕິດພັນກັບການປຸງແຕ່ງເປັນສິນຄ້າເພື່ອສົ່ງອອກ. ຈາກຕົວເລກການຜະລິດເປັນສິນຄ້າປີ 2024 ປະຕິບັດໄດ້ 11 ລ້ານກວ່າໂຕນ, ເພີ່ມຂຶ້ນ 14 ສ່ວນຮ້ອຍ. ໃນນັ້ນ, ພືດສິນຄ້າແມ່ນສາລີແຂງ, ອ້ອຍ, ມັນຕົ້ນ, ກ້ວຍ, ໝາກໂມ ແລະ ກາເຟ. ປັດຈຸບັນໄດ້ສຳເລັດການລົງນາມໃນຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດສອງຝ່າຍລາວ-ຈີນ ຮ່ວມກັນມີທັງໝົດ 35 ລາຍການ. ທ່ານ ຈາງ ຈື້ຢົງ ຕາງໜ້າບໍລິສັດ ເຮີໜານ ຊາງຈິວ ເຕັກນິກກະສິກຳ ຈຳກັດ ກໍໄດ້ລາຍງານກ່ຽວກັບສະພາບການຜະລິດໝາກມ່ວງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍຫຼັງລັດຖະບານສອງປະເທດລາວ-ຈີນ ໄດ້ລົງນາມການສົ່ງອອກໝາກມ່ວງສົດຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສາທາລະນະລັດ ປະຊາຊົນຈີນ ໃນປີ 2023 ໄດ້ເປັນໂອກາດ ແລະ ເປີດຊ່ອງທາງໃນການສ້າງມູນຄ່າການຄ້າຂອງທັງສອງປະເທດ. ມາຮອດປັດຈຸບັນ, ຜົນຜະລິດໝາກມ່ວງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີການຂະຫຍາຍຕົວພໍສົມຄວນ, ເຊິ່ງສະແດງອອກໃນປີ 2023 ທົ່ວປະເທດມີເນື້ອທີ່ປູກໝາກມ່ວງທັງໝົດ 2,248 ເຮັກຕາ. ສຳລັບການສົ່ງອອກໝາກມ່ວງໃນຄັ້ງນີ້ມີທັງໝົດ 90 ໂຕນ, ປີ 2025 ນີ້ ຈະສົ່ງອອກໝາກມ່ວງສົດທັງໝົດປະມານ 1,500 ໂຕນ ແລະ ໃນປີ 2026 ຈະສົ່ງອອກໝາກມ່ວງໄປສາທາລະນະລັດ ປະຊາຊົນຈີນປະມານ 15,000 ໂຕນ.